ນີ້ຄືພິທີ ຫຼື ງານຊາປະນະກິດສົບຂອງແມ່ຮັກຂ້າພະເຈົ້າເອງ, ເຊິ່ງເປັນວັດທະນະທຳຮີດຄອງປະເພນີຂອງຄົນລາວເຮົາທີ່ສືບທອດກັນມາແຕ່ບູຮານນະການ. ເມື່ອຊີວິດຂອງຄົນເຮົາສິ້ນສຸດລົງ, ກໍຈະມີການຈັດງານຂຶ້ນເພື່ອສະແດງຄວາມຮູ້ບຸນຄຸນ ຫຼື ເພື່ອເປັນການໄວ້ອາໄລໃຫ້ແກ່ຄອບຄົວຜູ້ທີ່ເສຍຊີວິດ. ບໍ່ວ່າສັງຄົມໃດກໍຕາມ, ກໍຈະມີພິທີກຳຕ່າງໆນານາທີ່ແຕກຕ່າງກັນໄປ, ເຊິ່ງລ້ວນແລ້ວແຕ່ເພື່ອເປັນການສະແດງຄວາມເສົ້າສະຫຼົດໃຈ ແລະ ເປັນການສົ່ງດວງວິນຍານແກ່ຜູ້ເສຍຊີວິດນັ້ນໄປສູ່ສຸຄະຕິນັ້ນເອງ. ໂດຍທົ່ວໄປແລ້ວ, ການຈາກລາມີຢູ່ສອງແບບ, ໜຶ່ງຄືການຈາກລາແບບຖາວອນ ແລະ ສອງຄືການຈາກລາແບບຊົ່ວຄາວ. ຄືທຸກຄົນທີ່ຢູ່ນຳກັນໃນທຸກມື້ນີ້ເນາະ, ບໍ່ວ່າຈະເປັນສັງຄົມ, ຄອບຄົວ, ໝູ່ຄູ່, ເພື່ອນຝູງ, ນັ້ນເປັນການຢູ່ຮ່ວມກັນແບບຊົ່ວຄາວນັ້ນເອງ ແລະ ກໍຕ້ອງມີການຈາກລາກັນແບບຊົ່ວຄາວ ແລະ ພໍຮອດມື້ໝົດອາຍຸໄຂ ກໍຈະເປັນການຈາກລາກັນແບບຖາວອນນັ້ນເອງ. ເຊິ່ງທຸກສິ່ງທຸກຢ່າງທີ່ເກີດຂຶ້ນນັ້ນ ລ້ວນແລ້ວແຕ່ເປັນກົດເກນຂອງທຳມະຊາດ, ບໍ່ມີໃຜສາມາດຫຼີກລ່ຽງໄດ້. ຖ້າເຮົາລະນຶກໄດ້ເຖິງສິ່ງຕ່າງໆທີ່ເກີດຂຶ້ນເປັນປົກກະຕິເຫຼົ່ານີ້, ເຮົາກໍຈະເຫັນເລື່ອງຂັດແຍ່ງນັ້ນເປັນພຽງເລື່ອງນ້ອຍທີ່ສຸດນັ້ນເອງ, ເພາະວ່າຊີວິດຂອງຄົນເຮົານັ້ນສຳຄັນກວ່າສິ່ງອື່ນໃດ.